ເມື່ອໄດ້ຍິນຄຳວ່າພໍ່ ເຈົ້າຄິດເຖິງຫຍັງ? ການເປັນພໍ່ບໍ່ແມ່ນເລື່ອງຍາກ, ພຽງແຕ່ມ່ວນໄປໄລຍະໜຶ່ງ, ບາງເທື່ອເຈົ້າອາດຈະໄດ້ຂ່າວທີ່ເຈົ້າຊັອກຈາກແຟນຂອງເຈົ້າ ຫຼື ຄູ່ນອນຂອງເຈົ້າ, ໂດຍທີ່ເຈົ້າອາດຈະບໍ່ທັນຮູ້ໂຕດ້ວຍຊ້ຳ. ວ່າແມ່ນແລ້ວ, ເຫດການນີ້ເກີດຂຶ້ນບໍ່ໄດ້ຍາກເລີຍແມ່ນບໍ່? ແຕ່ສ່ວນທີ່ຍາກ ແລະ ໜ້າຢ້ານກຳລັງຈະມາ. ນັ້ນຄືຄວາມຮັບຜິດຊອບ ແລະ ບົດບາດຂອງການເປັນພໍ່. ຄວາມຮັບຜິດຊອບນັ້ນໜັກໜ່ວງຫຼາຍ. ຂ້ອຍຄິດວ່າເຈົ້າຈະຕ້ອງເສຍສະຫຼະຄວາມເປັນສ່ວນໂຕຂອງເຈົ້າຫຼາຍຂຶ້ນ. ເຈົ້າຕ້ອງເສຍສະຫຼະຕົນເອງ. ແນ່ນອນວ່າຕ້ອງມີຄວາມຮັບຜິດຊອບທີ່ຫຼາຍ. ເພາະສະນັ້ນບໍ່ແປກໃຈວ່າເປັນຫຍັງຫຼາຍຄົນຍົກເລີກຄວາມຮັບຜິດຊອບຂອງການເປັນພໍ່ ແລ້ວເລືອກທີ່ຈະຖິ້ມພາລະໃຫ້ຜູ້ເປັນແມ່ລ້ຽງລູກຢູ່ຝ່າຍດຽວ. ນີ້ຈຶ່ງເປັນເຫດຜົນທີ່ເດັກເກີດມາໄດ້ຮຽນຮູ້ແບບຢ່າງພຽງຝ່າຍດຽວຈາກແມ່ ແລະ ບໍ່ມີໂອກາດເຫັນແບບຢ່າງທີ່ດີຈາກພໍ່ເລີຍ. ຄັ້ງໜຶ່ງພະເຢຊູໄດ້ເລົ່າເລື່ອງກ່ຽວກັບລູກຊາຍສອງຄົນ. ທັງສອງເກີດມາໃນຄອບຄົວທີ່ລ່ຳລວຍ. ໃນມື້ໜຶ່ງ, ລູກຊາຍຜູ້ເປັນນ້ອງໄດ້ຂໍໃຫ້ພໍ່ແບ່ງສ່ວນມໍລະດົກໃຫ້. ຜູ້ເປັນພໍ່ຈຶ່ງແບ່ງຊັບສົມບັດໃຫ້ລູກຊາຍທັງສອງຕາມສັດສ່ວນຂອງເຂົາ. ຫຼັງຈາກນັ້ນ, ລູກຊາຍຜູ້ເປັນນ້ອງກໍໄດ້ອອກເດີນທາງໄປຍັງເມືອງຕ່າງໆ ພ້ອມກັບຊັບສົມບັດທີ່ໄດ້ມາຈາກພໍ່. ສ່ວນລູກຊາຍຜູ້ເປັນອ້າຍເປັນຄົນສະຫຼາດ, ເຂົາເລືອກທີ່ຈະຢູ່ກັບພໍ່. ດັ່ງນັ້ນ, ຕະຫຼອດເວລາທີ່ເຂົາໄດ້ເຮັດວຽກ, ຄ່າໃຊ້ຈ່າຍທັງໝົດຂອງເຂົາ, ພໍ່ຈຶ່ງເປັນຜູ້ຮັບຜິດຊອບ, ລວມເຖິງຄ່າໃຊ້ຈ່າຍທັງໝົດ. ເມື່ອລູກຊາຍຜູ້ເປັນນ້ອງໄດ້ເດີນທາງມາເຖິງເມືອງໄກ, ເຂົາຕື່ນເຕັ້ນກັບການໃຊ້ຊີວິດທີ່ເສເພ, ເພາະເມືອງທີ່ເຂົາໄປຢູ່ນັ້ນເຕັມໄປດ້ວຍສິ່ງລໍ້ຕາລໍ້ໃຈ, ຫຼາກຫຼາຍໃນຄວາມບັນເທີງ. ໃນທີ່ສຸດ, ເຂົາກໍຫຼົງໄປກັບແສງສີໃນຍາມຄ່ຳຄືນ, ມົວເມົາໄປກັບການໃຊ້ເງິນ ແລະ ບໍລິການຕ່າງໆທີ່ເງິນສາມາດຊື້ໄດ້. ເຂົາກິນດື່ມ ແລະ ທ່ຽວຜູ້ຍິງທຸກຄືນ. ເຂົາບອກຕົວເອງວ່າ, ນີ້ແຫຼະຊີວິດຂອງລູກຜູ້ຊາຍແທ້. ອີກບໍ່ດົນ, ເງິນເຂົາກໍໝົດລົງ. ເຂົາໃຊ້ເງິນສ່ວນສຸດທ້າຍຂອງເຂົາໝົດໄປ. ຊີວິດຈຶ່ງຕົກຕ່ຳລົງ. ເຂົາພະຍາຍາມຫາວຽກເຮັດ, ແຕ່ໃນເວລານັ້ນເມືອງທີ່ເຂົາຢູ່, ພາວະເຂົ້າຍາກໝາກແພງ. ທຸກຄົນຈຶ່ງຕ້ອງພະຍາຍາມຢ່າງໜັກທີ່ຈະຢູ່ລອດ. ເຂົາເປັນຄົນຕ່າງເມືອງ, ຈຶ່ງຍາກຫຼາຍກວ່າຜູ້ອື່ນ. ສຸດທ້າຍແລ້ວເຂົາກໍໄດ້ພົບກັບຄົນຄົນໜຶ່ງໃນເມືອງທີ່ຕົນອາໄສຢູ່ ແລະ ຄົນນັ້ນເຂົາກໍອະນຸຍາດໃຫ້ເຂົາໄປຊ່ວຍລ້ຽງໝູໃນຟາມ. ໃນຂະນະທີ່ລ້ຽງໝູຢູ່ໃນຟາມນັ້ນ, ເຂົາອົດຢາກແທບບໍ່ໄດ້ກິນອາຫານເລີຍ. ຫຼາຍເທື່ອທີ່ເຂົາໄດ້ໃຫ້ອາຫານໝູ, ເຂົາເອງຮູ້ສຶກຫິວ ຈົນໄດ້ຍາດອາຫານໝູມາກິນແທນ, ທັງທີ່ເຂົາເປັນຄົນຢິວ. ເບິ່ງຂໍ້ບັງຄັບທາງສາສະໜາຂອງເຂົາ ແມ່ນມີການສອນຢ່າງເຄັ່ງຄັດວ່າ ຫ້າມເຂົ້າໃກ້ໝູ ຫຼື ກິນເນື້ອໝູເດັດຂາດ, ເພາະວ່າໝູເປັນສັດທີ່ເປິເປື້ອນ. ແຕ່ເບິ່ງແມ້, ຕອນນີ້ເຂົາບໍ່ພຽງແຕ່ນອນໃນເລົ້າໝູເທົ່ານັ້ນ, ແລະ ເຂົາຍັງຕ້ອງມາຍາດອາຫານໝູກິນເພື່ອບັນເທົາຄວາມຫິວ. ມັນເປັນຄວາມຮູ້ສຶກທີ່ເຈັບປວດຢ່າງຫຼາຍ. ຊ່ວງເວລາທີ່ໜ້າສະຫຼົດໃຈນີ້ເອງ, ເຂົາເລີ່ມຄິດຮອດບ້ານຂອງພໍ່. ແມ້ແຕ່ທາດຮັບໃຊ້ຜູ້ຕ່ຳຕ້ອຍຍັງໄດ້ຮັບການດູແລດີກ່ອນລາວໃນຕອນນີ້, ແຖມຍັງມີອາຫານກິນທີ່ເຫຼືອເຟືອ. ຕ່າງກັບລາວໃນຕອນນີ້, ລາວໄດ້ຫວນຄິດຄຳນຶງເຖິງຕົວເອງວ່າ ລາວຄວນກັບໄປຫາພໍ່. ລາວຈະຂໍໃຫ້ພໍ່ຮັບເອົາລາວໄວ້ໃນຖານະລູກຈ້າງກໍຍັງດີ. ຢ່າງໜ້ອຍ ລາວກໍຈະໄດ້ມີເຂົ້າກິນພໍປະທັງຊີວິດ. ເມື່ອຄິດໄດ້ແລ້ວ, ລາວກໍລວບລວມກຳລັງທັງໝົດຂອງລາວ ກັບເມືອບ້ານຕາມທິດທາງທີ່ລາວໄດ້ຈາກມາ. ລະຫວ່າງທາງທີ່ເຂົາກຳລັງເດີນທາງຢູ່ນັ້ນ, ລາວກໍໄດ້ໃຊ້ຄວາມຄິດໄປເລື້ອຍໆ, ຈະຕຽມຕົວໄວ້ລ່ວງໜ້າວ່າຈະໂຕ້ຕອບກັບສິ່ງທີ່ພໍ່ຖາມແນວໃດ. ລາວຈຶ່ງກະກຽມຄຳເວົ້າເພື່ອຕອບຄຳຖາມທີ່ພໍ່ຈະຖາມ. ລາວໄດ້ຕຽມໂຕ, ຕຽມໃຈໄວ້ແລ້ວ. ເຂົາຈະຍອມອົດທົນຕໍ່ທຸກສິ່ງໃຫ້ໄດ້ດົນທີ່ສຸດ. ສ່ວນຝ່າຍຜູ້ເປັນພໍ່ກໍໄດ້ແຕ່ຄິດຫາລູກຊາຍ, ພໍແຕ່ລາວໄດ້ຍິນຂ່າວຈາກໝູ່ບ້ານຂ້າງໆວ່າ ລູກຊາຍຂອງຕົນໄດ້ໃຊ້ຊີວິດຢ່າງເສເພ ແລະ ຜານຊັບສົມບັດທີ່ພໍ່ໄດ້ແບ່ງໃຫ້ຈົນໝົດ. ບໍ່ໜຳຊ້ຳຍັງໄດ້ຍິນຂ່າວວ່າ ຢູ່ເມືອງທີ່ລູກຊາຍຫຼ້າຂອງຕົນເອງຢູ່ອາໄສນັ້ນ ກຳລັງເຈີວິກິດເຂົ້າຍາກໝາກແພງ, ຈຶ່ງເກີດຄວາມເປັນຫ່ວງເປັນໃຍເປັນຢ່າງຍິ່ງ. ເພື່ອຫວັງຈັກມື້ໜຶ່ງຜູ້ເປັນລູກຊາຍຫຼ້າຂອງເຂົາຈະກັບມາ. ໃນທຸກມື້ຜູ້ເປັນພໍ່ໄດ້ແຕ່ຫຼຽວເບິ່ງຫົນທາງທີ່ລູກຊາຍໄດ້ເດີນທາງຈາກໄປດ້ວຍຄວາມໃຈຈົດໃຈຈ່ໍ, ພ້ອມມາຢືນຄອຍຕ້ອນຮັບລູກຊາຍດ້ວຍຕົວເອງ, ເພາະຢ້ານຄົນຮັບໃຊ້ຈະບໍ່ຈື່ລູກຂອງຕົນ ແລ້ວຈະໄລ່ລູກຂອງຕົນໄປກ່ອນ. ພໍ່ຫວັງໃນທຸກມື້ທີ່ຈະໃຫ້ລູກຊາຍຂອງຕົນກັບມາບ້ານ, ເພື່ອວ່າຕົນຈະໄດ້ດູແລລູກໃຫ້ດີດັ່ງເດີມ, ແບບບໍ່ໃຫ້ຂາດຕົກບົກຜ່ອງ. ແລະແລ້ວມື້ນັ້ນກໍມາເຖິງ, ພໍ່ໄດ້ແນມເຫັນຄົນທີ່ກຳລັງເດີນທາງມາແຕ່ໄກ, ທ່າທາງຄືກັບລູກຂອງຕົນ. ພໍ່ລຳເພິ່ງໃນໃຈວ່າ ນັ້ນຕ້ອງແມ່ນລູກຂອງຕົນຢ່າງແນ່ນອນ. ເບິ່ງແມ້, ຮູບຮ່າງໜ້າຕາ, ທ່າທາງທຸກຢ່າງ ຕ້ອງແມ່ນລູກຊາຍຫຼ້າຂອງເຮົາແທ້ໆ. ຜູ້ເປັນພໍ່ຈະບໍ່ລໍຖ້າທີ່ຈະໃຫ້ຜູ້ເປັນລູກຊາຍຫຼ້າຍ່າງມາຈົນເຖິງລາວ, ແຕ່ລາວກັບຟ້າວແລ່ນເຂົ້າໄປອົບກອດລູກຊາຍ, ເພາະຫົວໃຈຂອງຜູ້ເປັນພໍ່ຄິດຮອດລູກຢ່າງເຫຼືອລົ້ນ, ເພາະທຸກມື້ຜູ້ເປັນພໍ່ໄດ້ແຕ່ຫຼຽວເບິ່ງທາງທີ່ລູກຊາຍໄດ້ເຄີຍເດີນຈາກໄປ. ແລະ ພໍ່ເອງກໍບໍ່ເຄີຍຖືໂທດໂກດເຄືອງຫຍັງເລີຍ ກັບຊັບສົມບັດທີ່ລູກຊາຍຜູ້ເປັນນ້ອງໃຊ້ຫຼິ້ນກິນຟຸມເຟືອຍຈົນໝົດ. ໃນຂະນະດຽວກັນນັ້ນ, ກັບຫ່ວງຊີວິດ ແລະ ການເປັນຢູ່ຂອງລູກຊາຍຫຼາຍກວ່າ. ແຕ່ກ່ອນພໍ່ທີ່ຈະຍ່າງເຂົ້າມາເຖິງໂຕລູກຊາຍນັ້ນ, ຜູ້ເປັນລູກກັບມີຄຳຖາມຜຸດຂຶ້ນມາໃນໃຈວ່າ, ພໍ່ຈະຂັບໄລ່ລາວໜີຫຼືບໍ່? ຫຼືໃນມືຂອງພໍ່ຈະມີໄມ້ ຫຼືກ້ານຟອຍມານຳຫຼືບໍ່? ພໍ່ຈະຄຽດຈະຊັງ, ຈະທຸບຕີເຂົາຫຼືບໍ່? ແຕ່ລາວກໍສຳນຶກໄດ້ວ່າມັນສົມຄວນແລ້ວ ຖ້າຈະຕ້ອງເປັນແບບນັ້ນ, ເພາະລາວຮູ້ຕົວເອງດີວ່າໄດ້ກະທຳສິ່ງທີ່ບໍ່ຄວນຈະໃຫ້ອະໄພໄດ້ເລີຍ ແລະ ຍອມຮັບຊະຕາກຳໄວ້ແລ້ວ. ແລະ ສິ່ງສຳຄັນກໍຄື ຂໍພຽງໃຫ້ລາວໄດ້ຮັບພຽງເສດອາຫານກໍຍັງດີ, ໂດຍທີ່ບໍ່ຄາດຫວັງຫຍັງຫຼາຍໄປກວ່ານັ້ນ. ເມື່ອພໍ່ໄດ້ຍ່າງເຂົ້າມາໃກ້ ແລະ ໃກ້ຂຶ້ນ, ລາວກັບຮູ້ສຶກຕົກໃຈຫຼາຍ ໃນເມື່ອອ້ອມແຂນ ແລະ ໂອບກອດຂອງພໍ່ໄດ້ສຳຜັດລາວ. ຜູ້ເປັນລູກຊາຍກັບຮູ້ສຶກຕົກໃຈແບບແປກໆ. ລາວເຄີຍຖືກກອດໂດຍຜູ້ຍິງຫຼາກໜ້າຫຼາຍຕາໃນເມືອງທີ່ເຂົາຈາກມາ, ແຕ່ກອດເຫຼົ່ານັ້ນຕ້ອງໄດ້ເສຍເງິນ ແລະ ມໍລະດົກທັງໝົດຂອງລາວ. ແຕ່ສຳລັບອ້ອມກອດຂອງພໍ່ ໃນມື້ວິເສດ ແລະ ເຕັມໄປດ້ວຍຄວາມອົບອຸ່ນ, ຄວາມຮັກທີ່ສົ່ງຜ່ານອ້ອມກອດຂອງພໍ່ມາເຖິງລາວ. ເຖິງແມ້ວ່າຮ່າງກາຍຂອງລາວຈະສົກກະປົກ, ມີກິ່ນເໝັນຈາກໝູ ແລະ ຈາກການທີ່ບໍ່ໄດ້ອາບນ້ຳມາເປັນເວລາຫຼາຍຕໍ່ຫຼາຍມື້, ແຖມຍັງເຕັມໄປດ້ວຍຄວາມໜ້າສະຫຼົດໃຈຈາກຊີວິດທີ່ມີແຕ່ຄວາມບາບ. ຢ່າງໃດກໍຕາມ, ພໍ່ບໍ່ມີທ່າທີເລີຍວ່າຈະລັງກຽດລາວເລີຍແມ້ແຕ່ນ້ອຍ. ຜູ້ເປັນລູກຕົກໃຈ ແລະ ໂຕສັ່ນ, ເຕັມໄປດ້ວຍອາລົມທີ່ສັບສົນ. ແຕ່ເຖິງຢ່າງນັ້ນ, ລາວກໍໄດ້ເວົ້າໃນສິ່ງທີ່ລາວທ່ອງ ແລະ ຕຽມມາລະຫວ່າງທາງ. ລາວໄດ້ເວົ້າກັບພໍ່ວ່າ, ຂ້ອຍໄດ້ເຮັດບາບຕໍ່ສະຫວັນ ແລະ ຜູ້ເປັນພໍ່. ຂ້ອຍບໍ່ມີຄ່າພໍທີ່ຈະເອີ້ນຄຳວ່າພໍ່. ຂໍໃຫ້ຈ້າງຂ້ອຍໃຫ້ໄປເປັນຄົນງານຄົນໜຶ່ງເຖີດ. ຜູ້ເປັນລູກຊາຍໄດ້ເວົ້າສິ່ງທີ່ຕຽມໄວ້ອອກມາແຄ່ໜ້ອຍດຽວ. ແທນທີ່ຈະເປັນແບບທີ່ຄິດ, ຜູ້ເປັນພໍ່ຍັງໄດ້ເອີ້ນບອກຄົນໃຊ້ ໃຫ້ຟ້າວໄປເອົາເສື້ອຄຸມທີ່ດີທີ່ສຸດມາໃຫ້ ເພື່ອມາຄຸມໃຫ້ຜູ້ເປັນລູກຊາຍຫຼ້າຂອງຕົນ. ແລະ ຍັງບໍ່ພຽງແຕ່ເທົ່ານັ້ນ, ນາຍຍັງສັ່ງໃຫ້ຄົນຮັບໃຊ້ໄປຕຽມຈັດງານລ້ຽງສະຫຼອງ ເພື່ອຕ້ອນຮັບການກັບມາຂອງລູກຊາຍຫຼ້າ ແລະ ຍັງສັ່ງເພີ່ມຕື່ມອີກວ່າ, ຈົ່ງຂ້າງົວອ້ວນພີມາເຮັດອາຫານໃນງານລ້ຽງດຽວນີ້ ແລະ ເອົາເຄື່ອງດົນຕີມາເສບງັນ, ແລ້ວຈົ່ງເຕັ້ນລຳ ແລະ ຍິນດີໄປດ້ວຍກັນ. ເມື່ອສັດລ້ຽງໃນບ້ານໄດ້ຍິນເລື່ອງທັງໝົດນີ້, ພວກມັນກໍແອບຟັງການສົນທະນາແບບງຽບໆ. ພວກມັນເຄີຍໄດ້ຍິນຄຳສົນທະນາກ່ອນນີ້ ທີ່ຜູ້ເປັນລູກຊາຍຫຼ້າເຄີຍຂໍມໍລະດົກ ແລ້ວເດີນທາງຈາກພໍ່ໄປເຂົ້າໃນເມືອງໄກ, ແລ້ວສຸດທ້າຍກໍກັບມາໃນວັນນີ້. ສັດທຸກໂຕໃນບ້ານຮູ້ວ່າເກີດຫຍັງຂຶ້ນກັບຜູ້ເປັນລູກຊາຍຫຼ້າຂອງນາຍ, ຈຶ່ງແອບຊຸບຊິບກັນເຖິງເລື່ອງຜູ້ທີ່ເປັນລູກຊາຍຫຼ້າຜານມໍລະດົກຂອງພໍ່. ໃນທັນໃດນັ້ນ, ສັດອີກໂຕໜຶ່ງກໍຖືກດຶງເຂົ້າມາໃນການສົນທະນາໃນຄັ້ງນີ້. ສັດໂຕນັ້ນກໍຄືງົວອ້ວນພີ, ໂຕທີ່ຈະຖືກຂ້າ. ມັນຄົງຈະບໍ່ເຂົ້າໃຈດອກວ່າເປັນຫຍັງຈຶ່ງຖືກດຶງເຂົ້າໃນສະຖານະການນີ້ດ້ວຍ. ຈົ່ງຂ້າງົວອ້ວນພີ, ພໍ່ສັ່ງ. ງົວອ້ວນພີໄດ້ຍິນສຽງນັ້ນຢ່າງຊັດເຈນ. ຮະ? ແມ່ນຫຍັງເກາະ? ມັນຮ້ອງອຸທານອອກມາວ່າ, ຂ້ອຍເຮັດຫຍັງຜິດກັບຊາຍຄົນນີ້ນໍ? ລູກຊາຍຫຼ້າຂອງເຂົາຕ່າງຫາກທີ່ເປັນຄົນຜິດ. ໄປຂ້າລາວລະແມ້. ເປັນຫຍັງຕ້ອງເປັນຂ້ອຍ? ງົວອ້ວນພີຈົ່ມພຶມພຳຢູ່ໂຕດຽວວ່າ, ຂ້ອຍບໍ່ໄດ້ເຮັດຫຍັງຜິດນະ. ລູກຊາຍຂອງລາວຕ່າງຫາກທີ່ຜິດ. ມັນຈົ່ມພຶມພຳດ້ວຍຄວາມເສຍໃຈເປັນຢ່າງຫຼາຍ. ລາວຕ່າງຫາກທີ່ເປັນຄົນໃຊ້ຈ່າຍມໍລະດົກຫຼິ້ນກິນຟຸມເຟືອຍ, ແຖມໃຊ້ຊີວິດແບບເສເພ. ໄປໂກດແຄ້ນລູກຊາຍຂອງທ່ານບໍ່ແມ່ນຂ້ອຍ. ງົວອ້ວນພີຍັງເວົ້າກັບຕົນເອງອີກວ່າ, ຂ້ອຍເປັນຜູ້ບໍລິສຸດ, ແລະ ນີ້ກໍເປັນຄຳເວົ້າສຸດທ້າຍຂອງມັນ. ຈາກຕອນນີ້ໄປ, ເຈົ້າອາດສົງໄສວ່າຈະເກີດຫຍັງຂຶ້ນອີກຕໍ່ໄປ. ເປັນຫຍັງຜູ້ທີ່ເປັນລູກຊາຍຫຼ້າຈຶ່ງໄດ້ຮັບຜົນດີທຸກຢ່າງຈາກການທີ່ເຂົາເຄີຍເຮັດບໍ່ດີ? ແລ້ວຜົນຂອງການກະທຳທີ່ບໍ່ດີຂອງລາວເດລະ? ທ່ານອາດຄິດວ່າບໍ່ສົມເຫດຜົນເລີຍ. ແມ່ນ, ທຸກຄົນຕ້ອງຄິດແບບນັ້ນຢູ່ແລ້ວ. ເມື່ອເຮົາທຳດີ, ເຮົາຕ້ອງໄດ້ດີ. ແລະ ຖ້າເຮົາກະທຳຊົ່ວ, ເຮົາຕ້ອງໄດ້ຊົ່ວ. ຖືກຕ້ອງແລ້ວ. ນີ້ຈຶ່ງສົມເຫດສົມຜົນ ເມື່ອຜູ້ເປັນລູກຊາຍເຮັດຊົ່ວ, ລາວກັບໄດ້ຮັບແຕ່ສິ່ງດີໆ. ແລະ ນັ້ນເປັນສິ່ງທີ່ບໍ່ສົມເຫດສົມຜົນເລີຍຈັກໜ້ອຍ. ນັບເປັນການຍາກທີ່ຈະຍອມຮັບມັນໄດ້. ລູກຊາຍຫຼ້າຫວັງຈະໄດ້ເຄື່ອງນຸ່ງເກົ່າໆມາໃສ່, ເພາະລາວຄິດວ່າຜູ້ເປັນພໍ່ຕ້ອງໂກດຄຽດໃຫ້ລາວ. ແລະ ຈະບໍ່ຍອມຮັບເອົາລາວ. ຫຼັງຈາກທີ່ລູກໄດ້ນຳເອົາຄວາມອັບອາຍມາໃຫ້ແກ່ພໍ່, ແກ່ອ້າຍ ແລະ ຄອບຄົວ, ແຕ່ເປັນຫຍັງຕ້ອງໄດ້ຮັບແຕ່ສິ່ງດີໆ ທີ່ລາວບໍ່ສົມຄວນຈະໄດ້ຮັບ? ແລ້ວເລື່ອງຄວາມຜິດທີ່ລາວໄດ້ກະທຳຜ່ານມາເດຊັ້ນ? ຫຼືເຈົ້າຄິດວ່າມັນປັດຖິ້ມໄດ້ບໍ່? ຫຼືເອົາໄປເຊື່ອງໄດ້ບໍ່? ເຮັດຄືກັບວ່າບໍ່ມີຫຍັງເກີດຂຶ້ນເລີຍ. ເຮົາອາດຈະເຮັດແບບນັ້ນໄດ້ຫຼືບໍ່? ຫຼືເຮົາອາດຈະຄິດວ່າ ເຈົ້າເຄີຍໄດ້ຮັບໂທດຕິດຄຸກ ຫຼືຂ້ອຍເຮັດຫົວໃຈຂອງພໍ່ແມ່ສະຫຼາຍ. ຂ້ອຍສົມຄວນໄດ້ຮັບໂທດນັ້ນກໍຍຸຕິທຳແລ້ວ. ອັນທີ່ຈິງແລ້ວ, ພະເຢຊູໄດ້ຊົງເລົ່າເລື່ອງກ່ຽວກັບເລື່ອງນີ້ວ່າ ງົວອ້ວນພີ ນັ້ນແມ່ນໂຕພະອົງເອງ. ງົວອ້ວນພີໂຕນັ້ນທີ່ບໍ່ເຄີຍໄດ້ກະທຳຄວາມຜິດເລີຍ ແຕ່ຕ້ອງຖືກຂ້າຕາຍ. ແລະ ພະອົງເປັນຜູ້ນັ້ນເອງ ຜູ້ທີ່ສວມເສື້ອຄຸມທີ່ດີທີ່ສຸດ, ຊຶ່ງກ່າວເຖິງຊີວິດທີ່ບໍລິສຸດ ແລະ ຊອບທຳຕໍ່ໜ້າພະພັກຂອງພະເຈົ້າ ແລະ ມະນຸດ. ພະເຢຊູຜູ້ເລົ່າເລື່ອງນີ້ເປັນຜູ້ໃດ? ຄົນຈຳນວນຫຼາຍຄິດວ່າພະອົງເປັນພຽງຜູ້ນຳທາງສາສະໜາຄົນໜຶ່ງ. ແທ້ທີ່ຈິງແລ້ວ, ພະເຢຊູຊົງເປັນພະເຈົ້າ, ຜູ້ສ້າງຟ້າ, ສະຫວັນ ແລະ ແຜ່ນດິນໂລກ. ທຸກສິ່ງໃນໂລກນີ້ດຳເນີນຢູ່ໂດຍພະອົງ. ພະອົງຊົງຢູ່ເໜືອທຸກສິ່ງ. ທຸກສິ່ງຖືກສ້າງຂຶ້ນມາໂດຍພະອົງ ແລະ ເພື່ອພະອົງ. ທຸກສິ່ງຢູ່ບົນຟ້າສະຫວັນ, ເຊັ່ນດວງດາວ, ດວງເດືອນ, ດວງອາທິດ ແລະ ກາແລັກຊີ ແລະ ແມ້ແຕ່ກອງທັບທູດສະຫວັນ ລ້ວນຖືກສ້າງມາໂດຍພະອົງ. ນອກຈາກນັ້ນ, ທຸກສິ່ງບົນໂລກ ເຊັ່ນ ຕົ້ນໄມ້, ພູເຂົາ, ເທືອກເຂົາ, ທະເລ, ມະຫາສະໝຸດ, ສັດຕ່າງໆບົນແຜ່ນດິນ, ນົກເທິງທ້ອງຟ້າ, ປາໃນມະຫາສະໝຸດ, ລວມທັງມະນຸດຄູ່ຍິງຊາຍຄູ່ແລກ, ລ້ວນແຕ່ຖືກສ້າງໂດຍພະອົງ. ແລ້ວພະເຢຊູສະເດັດເຂົ້າມາໃນໂລກນີ້ເພື່ອຫຍັງ? ຈຸດປະສົງຂອງພະເຢຊູເຂົ້າມາໃນໂລກນີ້ເພື່ອມາເປັນຜູ້ຈ່າຍຄ່າຊົດໃຊ້ບາບແທນພວກເຮົາ. ເຈົ້າອາດຈະຖາມວ່າ ເພາະເຫດໃດຈຶ່ງຕ້ອງຈ່າຍຄ່າຊົດໃຊ້ແທນ? ກໍປຽບເໝືອນການກະທຳຜິດກົດໝາຍຂອງປະເທດ ຈຶ່ງຈະຕ້ອງຖືກລົງໂທດ. ໃນທຳນອງດຽວກັນ, ເຮົາທຸກຄົນລ້ວນແຕ່ກະທຳຜິດກົດໝາຍຂອງພະເຈົ້າ ໂດຍຄວາມບາບຂອງເຮົາ. ດັ່ງນັ້ນ, ເຮົາຕ້ອງຖືກພິພາກສາ ແລະ ຖືກລົງໂທດດ້ວຍ. ເຮົາອາດຈະເວົ້າວ່າ ເຮົາບໍ່ເຄີຍຂ້າໃຜ ຫຼື ທຳຮ້າຍໃຜ. ເຮົາເຮັດແຕ່ຄວາມດີ, ດູແລພໍ່ແມ່ຢ່າງດີ ແລະ ຍັງໄດ້ບໍລິຈາກເພື່ອຊ່ວຍເຫຼືອຄົນຍາກຈົນ. ບາງຄັ້ງຂ້ອຍກໍເຄີຍເວົ້າຄຳຫຍາບຄາຍ, ເຄີຍຂີ້ຕົວະເພື່ອໃຫ້ຄົນອື່ນສະບາຍໃຈ. ແຕ່ສະຫຼຸບແລ້ວ, ຂ້ອຍກໍເປັນຄົນດີຄົນໜຶ່ງ. ດັ່ງນັ້ນ, ຂ້ອຍຂໍຖາມແດ່ວ່າ, ເຈົ້າເຄີຍມີຕັນຫາກັບຜູ້ຍິງ ຫຼື ຜູ້ຊາຍດ້ວຍກັນບໍ່? ເຈົ້າເຄີຍອິດສາ ຫຼື ມີຄວາມໂລບ ຢາກໄດ້ຂອງຄົນອື່ນມາເປັນຂອງຕົນບໍ່? ຫຼື ເຄີຍລັກຂະໂມຍຂອງຄົນອື່ນບໍ່? ເຄີຍບໍ່ເຊື່ອຟັງຄວາມຂອງພໍ່ແມ່ບໍ່? ເຈົ້າເຄີຍບໍ່ຮັບຮູ້ ແລະ ບໍ່ໃຫ້ກຽດພະຜູ້ສ້າງໂລກບໍ່? ສິ່ງເຫຼົ່ານີ້ລ້ວນແຕ່ເປັນບາບທັງນັ້ນ. ເຈົ້າອາດຈະຖາມວ່າ, ບາບທີ່ເຮົາໄດ້ກະທຳນັ້ນສາມາດລົບລ້າງໄດ້ຫຼືບໍ່? ເຊັ່ນ, ພິທີກຳທາງສາສະໜາ ຫຼື ການທຳດີ ຫຼື ຈະມີຮູບແບບການຊຳລະບາບທີ່ສາມາດຊ່ວຍໄດ້ຫຼືບໍ່? ຄຳຕອບຄື ບໍ່. ການກະທຳທັງໝົດນີ້ບໍ່ສາມາດຈະຊົດໃຊ້ບາບຂອງມະນຸດໄດ້. ບາບຂອງມະນຸດມີລາຄາສູງເກີນກວ່າທີ່ຈະປະເມີນລາຄາໄດ້. ນັ້ນເປັນເຫດທີ່ຈິດໃຕ້ສຳນຶກເຮົາຍັງຄົງກ່າວໂທດຕົວເອງຕໍ່ບາບໃນອະດີດ. ເຮົາຍັງຄົງຮູ້ສຶກຜິດທີ່ເຮົາໄດ້ກະທຳລົງໄປແລ້ວໃນອະດີດ. ເຈົ້າອາດຈະຖາມວ່າ, ແລ້ວຄວາມຮູ້ສຶກຜິດຂອງເຮົາຈະລົບລ້າງອອກໄປໄດ້ຢ່າງໃດ? ຄຳຕອບຄື, ຕ້ອງມີສິ່ງໜຶ່ງ, ຕ້ອງມີລາຄາສູງພໍທີ່ຈະຊົດໃຊ້ບາບຂອງເຮົາໄດ້. ແລ້ວອັນໃດລະ ທີ່ຈະມີລາຄາສູງພໍທີ່ຈະຊົດໃຊ້ໜີ້ບາບຂອງເຮົາໄດ້? ດັ່ງທີ່ກ່າວມາແລ້ວ, ຄວາມບາບບໍ່ສາມາດລົບລ້າງໄດ້ດ້ວຍພິທີກຳທາງສາສະໜາ ຫຼື ຊັບສິນຂອງມີຄ່າ ເຊັ່ນ ທອງຄຳ ຫຼືວ່າເງິນ. ບາບຕ້ອງໄດ້ຊົດໃຊ້ດ້ວຍໂຕຂອງມະນຸດເອງ. ຕົວຢ່າງເຊັ່ນ, ກໍລະນີອາຊະຍາກຳສ່ວນໃຫຍ່ຮຽກຮ້ອງໃຫ້ຕ້ອງຊົດໃຊ້ດ້ວຍຕົວເອງ. ບາງເທື່ອເງິນກໍບໍ່ສາມາດແກ້ບັນຫາໄດ້. ເຮົາອາດຈະຕ້ອງຖືກຈຳຄຸກເພື່ອຊົດໃຊ້ອາຊະຍາກຳທີ່ເຮົາໄດ້ກະທຳຕາມກົດໝາຍ. ໃນບາງກໍລະນີທີ່ໜັກໜາສາຫັດ, ການຈຳຄຸກເທົ່ານັ້ນຈຶ່ງຈະພຽງພໍສຳລັບການທຳຄວາມຜິດທີ່ໄດ້ກະທຳ. ບາງຄັ້ງອາດຕ້ອງຊົດໃຊ້ດ້ວຍຊີວິດຂອງເຮົາ. ເຊັ່ນດຽວກັນກັບກໍລະນີບາບຂອງເຮົາ, ລາຄາທີ່ຈຳເປັນຕ້ອງຊົດໃຊ້ຄືຄວາມຕາຍຂອງມະນຸດເຮົາ. ແຕ່ພະເຈົ້າຊົງປຽບດ້ວຍເມດຕາ, ໄດ້ຈັດຕຽມຫົນທາງທີ່ຈະຊ່ວຍໃຫ້ເຮົາຫຼຸດພົ້ນຈາກຄວາມຕາຍ ແລະ ພິພາກສາທີ່ຈະມາເຖິງເຮົາ. ດັ່ງທີ່ກ່າວມານີ້, ພະເຈົ້າໄດ້ຊົງອະນຸຍາດໃຫ້ຄົນໜຶ່ງມາໃຊ້ໜີ້ບາບແທນເຮົາ ແລະ ຜູ້ທີ່ຈະໃຊ້ໜີ້ບາບແທນເຮົາໄດ້ນັ້ນ ຈະຕ້ອງເປັນຜູ້ບໍລິສຸດ. ຄວາມໝາຍວ່າ ຄົນຜູ້ນັ້ນຈະຕ້ອງເກີດມາປາສະຈາກຄວາມບາບ ແລະ ດຳເນີນຊີວິດດ້ວຍຄວາມຊອບທຳຕໍ່ພະພັກພະເຈົ້າ ແລະ ຕໍ່ໜ້າມະນຸດ. ໜ້າເສຍດາຍທີ່ມະນຸດທຸກຄົນລ້ວນແຕ່ເກີດມາເປັນຄົນບາບທັງສິ້ນ. ເຮົາຈຶ່ງບໍ່ສາມາດຫາຄົນທີ່ຈະມາຮັບຜິດຊອບບາບແທນເຮົາໄດ້. ເຊື້ອບາບໄດ້ສົ່ງຕໍ່ມາຫາເຮົາແລ້ວຕັ້ງແຕ່ເກີດມາ. ເມື່ອເຮົາເຕີບໂຕຂຶ້ນ, ບາບຍິ່ງທະວີຂຶ້ນຢ່າງຊັດເຈນ. ຄວາມບາບນັ້ນນຳບັນຫາ ແລະ ຄຳສາບແຊ່ງມາສູ່ຊີວິດຂອງເຮົາ. ດ້ວຍເຫດນີ້ ພະເຈົ້າຈຶ່ງຕ້ອງສົ່ງພະເຢຊູເຂົ້າມາຍັງໂລກ ເພື່ອຈະມາເກີດເປັນມະນຸດທີ່ຈະສາມາດຊົດໃຊ້ບາບຂອງເຮົາໄດ້. ສະນັ້ນ, ການບັງເກີດຂອງພະເຈົ້າຈຶ່ງວິເສດຫຼາຍ. ພວກເຮົາທຸກຄົນລ້ວນເກີດມາໂດຍອະສຸຈິຂອງພໍ່ ແລະ ໄຂ່ຂອງແມ່, ແຕ່ສຳລັບພະເຢຊູ, ພະອົງຊົງບັງເກີດມາໂດຍບໍ່ໄດ້ຜ່ານການຫຼັບນອນຂອງຍິງຊາຍ, ແຕ່ບັງເກີດຂຶ້ນດ້ວຍອຳນາດຂອງພະເຈົ້າຜ່ານທາງຍິງພົມມະຈັນ. ເຂົາຍັງບໍ່ເຄີຍມີຄວາມສຳພັນທາງເພດກັບຊາຍໃດມາກ່ອນ ທີ່ພະເຢຊູຈະມາເກີດໃນຄັນຂອງເຂົາ. ເປັນຫຍັງພະເຢຊູຕ້ອງມາເກີດກັບຍິງພົມມະຈາລີ? ກໍເພາະວ່າບາບນັ້ນໄດ້ຖ່າຍທອດມາທາງຜູ້ຊາຍ. ຕາມເຊື້ອສາຍຂອງຜູ້ຊາຍ, ບາບນັ້ນຈຶ່ງຜ່ານມາເຖິງມະນຸດ. ດັ່ງນັ້ນ, ເຮົາຈຶ່ງສາມາດສະຫຼຸບໄດ້ວ່າ ພະເຢຊູເປັນຄົນດຽວໃນໂລກນີ້ທີ່ເກີດມາປາສະຈາກເຊື້ອບາບ. ພະອົງຈຶ່ງບັງເກີດມາບໍລິສຸດ ແລະ ຍັງຊົງດຳເນີນຊີວິດບໍລິສຸດ ແລະ ຊອບທຳດ້ວຍ. ດັ່ງນັ້ນ, ພະເຢຊູຈຶ່ງເປັນພຽງຜູ້ດຽວທີ່ມີຄຸນສົມບັດພຽງພໍທີ່ຈະເປັນຄ່າຊົດໃຊ້ແທນບາບຂອງມະນຸດໄດ້. ພະອົງຊົງເປັນພະເຈົ້າ, ເປັນພະຜູ້ສ້າງ, ຈຶ່ງສາມາດເປັນຜູ້ໃຊ້ໜີ້ບາບແທນມະນຸດໄດ້. ແລະ ນີ້ຄືເຫດຜົນວ່າ ດ້ວຍບາບນີ້ເອງ, ມະນຸດເຮົາລ້ວນຕ້ອງຕາຍ. ບໍ່ວ່າຈະເປັນເດັກນ້ອຍ, ທາລົກອ່ອນ, ໄວໜຸ່ມຍິງຊາຍ, ຄົນແກ່ຊະລາ, ລ້ວນແຕ່ຕ້ອງເຈີກັບວັດທະຈັກແຫ່ງຄວາມຕາຍນີ້ທັງສິ້ນ, ຕ່າງແຕ່ວ່າຈະເກີດຂຶ້ນຊ້າ ຫຼື ໄວເທົ່ານັ້ນເອງ. ແລ້ວຜູ້ບໍລິສຸດລະ ຈະຕາຍໄດ້ຢ່າງໃດ? ໃນສະໄໝນັ້ນ ພະເຢຊູຊົງປະກອບດ້ວຍລິດເດດຂອງພະເຈົ້າ, ໄດ້ຮັກສາຄົນເປັນຈຳນວນຫຼາຍທີ່ຕິດເຊື້ອໂລກຮ້າຍ ແລະ ມີອາການຕ່າງໆ ເຊັ່ນ ເປັນອຳມະພາດ, ຫູໜວກ, ຕາບອດ, ເປັນງ່ອຍ ແລະ ໂລກຂີ້ເຮື້ອນ, ແລະ ຄົນທີ່ຖືກຜີເຂົ້າສິງກໍໄດ້ຮັບການຮັກສາ ແລະ ປົດປ່ອຍ. ລວມເຖິງຜູ້ທີ່ເຂົ້າມາຫາພະອົງທຸກຄົນ ລ້ວນແຕ່ໄດ້ຮັບການຊ່ວຍເຫຼືອ. ແລະ ດ້ວຍເຫດນີ້ເອງ, ຄົນເປັນຈຳນວນຫຼາຍຈຶ່ງຕິດຕາມພະເຢຊູ, ຈຶ່ງເຮັດໃຫ້ຜູ້ນຳສາສະໜາເກີດຄວາມອິດສາ ແລະ ບໍ່ພໍໃຈ. ພວກເຂົາຫາໂອກາດທີ່ຈະທຳຮ້າຍພະອົງ. ພວກເຂົາຫາພະຍານເທັດເພື່ອກ່າວຫາກ່າວໂທດພະອົງ. ພະເຢຊູຖືກຈັບ ແລະ ສົ່ງໄປໃຫ້ປີລາດ, ເຊິ່ງເປັນເຈົ້າເມືອງໃນສະໄໝນັ້ນພິພາກສາ. ແຕ່ປີລາດບໍ່ສາມາດກະທຳຄວາມຜິດຕໍ່ພະອົງ, ຈຶ່ງຕ້ອງປ່ອຍພະອົງໄປ. ແຕ່ຜູ້ນຳສາສະໜາປະຕິເສດໃນການປ່ອຍໂຕພະເຢຊູ. ປີລາດເຫັນສະຖານະການກຳລັງວຸ່ນວາຍ, ຈຶ່ງໃຊ້ວິທີປະເພນີໃນສະໄໝນັ້ນຄື ໃຫ້ນັກໂທດສອງຄົນຢູ່ໜ້າປະຊາຊົນ ແລະ ໃຫ້ເຂົາເຫຼົ່ານັ້ນໃຊ້ສິດທິໃນການຕັດສິນວ່າ ໃຜຄວນຈະໄດ້ຮັບປ່ອຍໂຕ ແລະ ຄວນຖືກປະຫານ. ປີລາດຢາກຈະປ່ອຍໂຕພະເຢຊູ, ເພາະວ່າພະອົງບໍ່ໄດ້ກະທຳຄວາມຜິດຫຍັງເລີຍ. ປີລາດຈຶ່ງຫານັກໂທດຄົນໜຶ່ງທີ່ໂຫດຮ້າຍທີ່ສຸດ ຊື່ວ່າບາຣາບັດ ມາສະເໜີ, ເພື່ອຫວັງວ່າປະຊາຊົນຈະເລືອກປ່ອຍພະເຢຊູ ແລະ ປະຫານບາຣາບັດ, ເພາະນັ້ນຄືສິ່ງສົມຄວນຢູ່ແລ້ວ. ຄຳຖາມວ່າ ພວກເຈົ້າຈະເລືອກປ່ອຍໃຜລະຫວ່າງສອງຄົນນີ້? ແນ່ນອນວ່າເຮົາຕ້ອງເລືອກປ່ອຍຜູ້ທີ່ບໍ່ໄດ້ກະທຳຄວາມຜິດ, ແຕ່ເນື່ອງຈາກວ່າຜູ້ນຳທາງສາສະໜາມີອິດທິພົນຫຼາຍກວ່າ, ພວກເຂົາຮ້ອງຕະໂກນດັງຂຶ້ນເປັນສຽງດຽວກັນວ່າ ໃຫ້ຕຶງກາງເຂນຄົນທີ່ຊື່ພະເຢຊູ ແລະ ປ່ອຍບາຣາບັດ. ປີລາດເຈົ້າເມືອງຕໍ່ວ່າ ພວກເຂົາຈະປະຫານຄົນຊື່ພະເຢຊູໄດ້ແນວໃດ? ແຕ່ຜູ້ນຳທາງສາສະໜາປະຕິເສດທີ່ຈະປ່ອຍໂຕພະເຢຊູ ແລະ ຝູງຊົນພວກນັ້ນຕະໂກນຮ້ອງອອກມາບໍ່ຢຸດວ່າ ຕຶງກາງເຂນເຂົາຊະ. ສຸດທ້າຍພະເຢຊູຈຶ່ງຖືກຕຶງໄວ້ເທິງກາງເຂນ. ການຕຶງກັບກາງເຂນເປັນການຕັດສິນປະຫານຊີວິດທີ່ໜ້າສະຫຍົດສະຫຍອງທີ່ສຸດໃນສະໄໝນັ້ນ, ເຊິ່ງນັກໂທດຈະຖືກໂບຍຂ້ຽນຕີທໍລະມານ, ສຸດທ້າຍຈຶ່ງຖືກຕອກຕະປູ, ຕິດໄມ້ກາງເຂນ. ເລືອດຈາກບາດແຜຈະຄ່ອຍໆໄຫຼອອກມາຢ່າງຊ້າໆ, ຈົນກະທັ່ງອະໄວຍະວະພາຍໃນຢຸດທຳງານ ແລະ ນັກໂທດກໍຕາຍຢ່າງທຸກທໍລະມານ. ນີ້ເປັນສິ່ງທີ່ພະເຢຊູໄດ້ກະທຳແລ້ວ ເພື່ອຊົດໃຊ້ບາບຂອງມະນຸດ. ນີ້ເປັນລາຄາດຽວທີ່ພຽງພໍສຳລັບຄວາມບາບຂອງເຮົາ, ເຊິ່ງເອີ້ນສິ່ງອື່ນໃດທີ່ໜ້ອຍກວ່ານີ້ບໍ່ພຽງພໍຢ່າງແນ່ນອນ. ບາງຄົນອາດຈະຄິດວ່າພະເຢຊູອ່ອນແອເຫຼືອເກີນ. ໃນເມື່ອພະອົງມີອິດທິລິດ, ອຳນາດ, ເປັນຫຍັງພະອົງຈຶ່ງບໍ່ປົກປ້ອງຕົນເອງຈາກທະຫານໂຣມັນທີ່ຈັບພະອົງມາ? ແຕ່ຄວາມເປັນຈິງ, ໃນເວລາທີ່ພະອົງຖືກຈັບ, ພະອົງມີທູດສະຫວັນເຖິງ 12 ກອງ, ເປັນຈຳນວນເຖິງ 72,000 ອົງໃນສະຫວັນ ທີ່ພ້ອມຈະເຂົ້າມາຊ່ວຍພະອົງທັນທີທີ່ພະອົງສັ່ງ. ແຕ່ພະເຢຊູປະຕິເສດການຊ່ວຍເຫຼືອຈາກທູດສະຫວັນ. ທີ່ຈິງແລ້ວ, ພຽງແຕ່ທູດສະຫວັນພຽງອົງດຽວ ກໍສາມາດກວາດລ້າງກອງທັບໂຣມັນທັງກອງໄດ້ພຽງພິບຕາດຽວ. ແຕ່ເນື່ອງຈາກທີ່ພະອົງສະເດັດມາບັງເກີດ ບໍ່ແມ່ນມາຊ່ວຍພະອົງເອງ, ແຕ່ເພື່ອເປັນຜູ້ຊົດໃຊ້ແທນບາບຂອງພວກເຮົານັ້ນເອງ. ທັງໝົດນີ້ຢູ່ໃນແຜນການຂອງພະເຈົ້າ, ມີແຕ່ວິທີນີ້ເທົ່ານັ້ນ ຄືພະເຢຊູຜູ້ບໍລິສຸດ ແລະ ຊອບທຳ ຈະເປັນຜູ້ດຽວທີ່ສາມາດເປັນຄ່າໄຖ່ບາບຂອງມວນມະນຸດ. ໃນເລື່ອງທີ່ພະອົງເລົ່ານີ້ ຄ້າຍກັບພະເຢຊູກຳລັງບອກກັບເຮົາທຸກຄົນວ່າ ຈະເກີດຫຍັງຂຶ້ນໃນໄວໆນີ້. ພະອົງຈະເປັນງົວອ້ວນພີທີ່ຕ້ອງຕາຍເພື່ອບາບຂອງເຮົາທັງຫຼາຍ. ແຕ່ງົວອ້ວນພີທີ່ບໍລິສຸດ ເຊິ່ງໝາຍເຖິງອົງພະເຢຊູນັ້ນເອງ ຕ້ອງຕາຍ ເພື່ອເປັນຄ່າໄຖ່ຊົດໃຊ້ແທນບາບຂອງລູກຊາຍຄົນນ້ອຍ. ຂ່າວດີສຳລັບພວກເຮົາກໍຄື ພະເຢຊູໄດ້ຊົງຈ່າຍຄ່າໄຖ່ຊົດໃຊ້ແທນບາບຂອງເຮົາແລ້ວ. ພະອົງຊົງຮັບການພິພາກສາຢ່າງທຸກທໍລະມານເທິງໄມ້ກາງເຂນ ເພື່ອເຮົາທັງຫຼາຍ. ດັ່ງນັ້ນເຮົາທັງຫຼາຍບໍ່ຕ້ອງຮັບການພິພາກສາໃນເລື່ອງບາບຂອງເຮົາອີກຕໍ່ໄປ. ເຈົ້າອາດຖາມວ່າ, ແລ້ວຂ້ອຍຕ້ອງແນວໃດ? ສະຫຼຸບຄືບໍ່ຕ້ອງເຮັດຫຍັງເລີຍ, ນອກຈາກເຂົ້າມາຫາພະອົງ, ຄືກັບລູກຊາຍຄົນນ້ອຍ. ຖ້າເຂົາບໍ່ກັບມາຫາພໍ່ກໍຄົງຈະລຳບາກ ແລະ ໄດ້ຮັບບາບຕະຫຼອດໄປ. ຊີວິດຂອງລາວຕ້ອງຕົກຕ່ຳຢ່າງແນ່ນອນ. ແຕ່ວ່າດີທີ່ລາວເລືອກທີ່ຈະກັບມາ. ເຊັ່ນດຽວກັນ, ເຖິງແມ້ພະບິດາໃນສະຫວັນ ຜູ້ຊົງມີລິດອຳນາດຍິ່ງໃຫຍ່ພຽງໃດ ພ້ອມທີ່ຈະຊ່ວຍເຮົາ, ແຕ່ຖ້າເຮົາບໍ່ຍອມກັບມາຫາພະອົງ, ພະອົງກໍບໍ່ສາມາດຊ່ວຍເຮົາໄດ້ເລີຍ. ພະອົງສາມາດຊ່ວຍເຮົາໄດ້ ເມື່ອເຮົາກັບມາຫາພະອົງ. ແລະ ການເຂົ້າມາຫາພະອົງໝາຍຄວາມວ່າແນວໃດ? ການເຂົ້າມາຫາພະອົງ ຄືການເຊື່ອໃນສິ່ງທີ່ພະເຢຊູໄດ້ຊົງເຮັດເພື່ອໄຖ່ບາບເຮົາຢູ່ກາງເຂນ. ເຮົາຕ້ອງເຊື່ອວ່າພະອົງໄດ້ຊົງຈ່າຍຄ່າໄຖ່ບາບທັງມວນຂອງເຮົາແລ້ວ. ບາບທັງມວນຂອງເຮົານັບຈາກວັນແລກທີ່ເຮົາເກີດມາຈົນເຖິງບາບສຸດທ້າຍທີ່ເຮົາຈະຕາຍ. ຖືກແລ້ວ, ເຮົາອາດຈະເກັບສະສົມບາບຢ່າງຫຼວງຫຼາຍ. ບາບບາງຢ່າງກໍອາດຈະຮ້າຍແຮງ ແລະ ບາບເຫຼົ່ານີ້ໄດ້ຖືກຍົກອອກໄປແລ້ວ. ພະອົງຊົງຈ່າຍຊົດໃຊ້ໃຫ້ເຮົາໝົດແລ້ວ. ພະອົງຊົງຮັບການພິພາກສາສິ່ງທີ່ເຮົາຈະໄດ້ຮັບແທນເຮົາໄປແລ້ວທີ່ໄມ້ກາງເຂນ. ເຈົ້າອາດຖາມວ່າ, ແລ້ວຈະເຂົ້າໄປຫາພະອົງໄດ້ແນວໃດ? ພະອົງຢູ່ບ່ອນໃດທີ່ຂ້ອຍຈະເຂົ້າໄປຫາໄດ້? ຄຳຕອບກໍຄື ພຽງແຕ່ເຮົາເວົ້າກັບພະອົງຢູ່ທີ່ໃດກໍໄດ້. ພະອົງຊົງສະຖິດຢູ່ທຸກຫົນແຫ່ງ ແລະ ພະອົງກໍລໍຖ້າຟັງເຮົາຢູ່ຕອນນີ້. ຂໍພຽງໃຫ້ເຮົາວອນຂໍຕໍ່ພະອົງ, ໃຫ້ພະອົງຍົກບາບຂອງເຮົາໄປ ແລະ ກ່າວຂອບຄຸນພະເຢຊູ ທີ່ສຳລັບການຈ່າຍຄ່າໄຖ່ແທນເຮົາ. ພະເຢຊູຊົງຮັບການພິພາກສາທັງມວນໄວ້ທີ່ພະອົງເອງແທນບາບທັງມວນຂອງເຮົາ. ພະອົງຊົງຈ່າຍເພື່ອບາບຂອງເຮົາແລ້ວທຸກຢ່າງສົມບູນ. ແລ້ວຈະເກີດຫຍັງຂຶ້ນເມື່ອທູນຂໍກັບພະອົງ? ຈະເກີດສາມສິ່ງຂຶ້ນໃນທັນທີ. ສິ່ງແລກ, ໜີ້ບາບທັງມວນຂອງເຮົາຈະຖືກຍົກອອກໄປ. ເຈົ້າອາດຈະຖາມວ່າ, ຈະຮູ້ໄດ້ແນວໃດວ່າບາບຂອງເຮົາຖືກຍົກອອກໄປແລ້ວ? ເຮົາຈະໄດ້ຮັບສັນຕິສຸກຂອງພະອົງຈາກສະຫວັນເບື້ອງບົນ. ສັນຕິສຸກອັນເປັນການຢືນຢັນວ່າ ບາບທັງໝົດຂອງເຮົາໄດ້ຖືກຊົດໃຊ້ໄປແລ້ວ. ປ່ອຍຕົວເຂົາຕ້ອງໄດ້ຮັບໃບບໍລິສຸດຈາກສານລະບຸໄວ້ວ່າ ເຂົາໄດ້ຊົດໃຊ້ຄວາມຜິດທີ່ເຂົາໄດ້ກະທຳແລ້ວ. ໃນທຳນອງດຽວກັນ, ສັນຕິສຸກເປັນເຄື່ອງໝາຍແກ່ເຮົາວ່າ ບາບທັງໝົດຂອງເຮົາໄດ້ຖືກຊົດໃຊ້ແທນແລ້ວຈາກພະເຢຊູ. ດັ່ງນັ້ນ, ສັນຕິສຸກທີ່ເຮົາໄດ້ຮັບນີ້ແມ່ນໄດ້ຮັບຢ່າງຖາວອນ, ເປັນສິ່ງທີ່ຢືນຢັນເຖິງພະເຢຊູໄດ້ກະທຳເພື່ອເຮົາ. ສິ່ງທີສອງ ຄືເຮົາຈະໄດ້ຮັບການສວມເສື້ອຄຸມຢ່າງດີທີ່ສຸດ, ເຊິ່ງກ່າວເຖິງຊີວິດທີ່ຊອບທຳຂອງພະເຢຊູຕໍ່ໜ້າພະເຈົ້າ ແລະ ມະນຸດ, ເພື່ອທີ່ຈະປົກປິດຊີວິດທີ່ເຕັມໄປດ້ວຍບາບ. ພະເຈົ້າພະບິດາຈະປົກປ້ອງເຮົາຈາກສິ່ງຊົ່ວຮ້າຍທັງປວງ. ຕໍ່ຈາກນີ້ຈະມີແຕ່ສິ່ງທີ່ຖືກດຶງດູດໂດຍແມ່ເຫຼັກອັນໃໝ່, ຄືເສື້ອຄຸມທີ່ດີທີ່ສຸດທີ່ພະອົງຊົງອະນຸຍາດໃຫ້ເກີດກັບຊີວິດຂອງເຮົາ. ແລະ ແມ່ເຫຼັກອັນເກົ່າທີ່ດຶງດູດແຕ່ສິ່ງຊົ່ວຮ້າຍທັງປວງນັ້ນຄື ໜີ້ບາບທີ່ຖືກກຳຈັດອອກໄປແລ້ວ. ດັ່ງນັ້ນ, ສິ່ງຊົ່ວຮ້າຍບໍ່ດີທັງປວງບໍ່ສາມາດໃກ້ເຮົາໄດ້ອີກຕໍ່ໄປ. ສິ່ງທີສາມຄື ໜີ້ບາບ, ເຊິ່ງເປັນອຸປະສັກລະຫວ່າງເຮົາກັບພະເຈົ້າ, ໄດ້ຖືກກຳຈັດອອກໄປແລ້ວ. ນັບແຕ່ຈາກນີ້ເປັນຕົ້ນໄປ, ເຮົາສາມາດເຂົ້າຫາພະເຈົ້າ ແລະ ພະບິດາໄດ້ຢ່າງອິດສະຫຼະ. ເຮົາສາມາດເລີ່ມຕົ້ນມອບບັນຫາທີ່ຍາກທີ່ສຸດຂອງເຮົາໃຫ້ພະເຈົ້າໄດ້ແລ້ວ. ໃນຕອນນີ້ພະອົງຊົງຊ່ວຍເຮົາຢ່າງແນ່ນອນ. ພຽງແຕ່ເຮົາເວົ້າກັບພະອົງຕັ້ງແຕ່ດຽວນີ້ໄດ້ເລີຍ. ເຈົ້າອາດຈະຖາມວ່າ, ແລ້ວຈະເວົ້າກັບພະອົງໄດ້ແນວໃດ? ຂໍໃຫ້ເຈົ້າເວົ້າກັບພະອົງແບບນີ້ວ່າ, ພະເຢຊູເປັນຜູ້ຮັກຂ້ອຍ. ຂ້ານ້ອຍຂໍຂອບຄຸນພະອົງທີ່ຊົດໃຊ້ເພື່ອບາບຂອງຂ້າພະເຈົ້າຕັ້ງແຕ່ເກີດຈົນຕາຍ ມີຫຼວງຫຼາຍ ແລະ ຮ້າຍແຮງ. ຂໍຂອບພະຄຸນພະອົງທີ່ຊົງຈ່າຍໃຫ້ດ້ວຍພະຊົນຂອງພະອົງ. ບັດນີ້ພ້ອມຈະຮັບສັນຕິສຸກຂອງພະອົງ. ຂໍໂປດຊົງເຂົ້າມາໃນຊີວິດຂອງຂ້າພະອົງ. ສິ່ງທີ່ດີຈະເກີດຂຶ້ນກັບຊີວິດຂອງຂ້າພະອົງ. ໄດ້ໂປດແກ້ບັນຫາອັນຫຍຸ້ງຍາກຂອງຊີວິດຂອງຂ້າພະອົງ. ຕອນນີ້ໃຫ້ທ່ານເວົ້າກັບພະອົງຢ່າງງ່າຍໆ ໃນບັນຫາເຫຼົ່ານັ້ນທີ່ຢາກໃຫ້ພະອົງຊ່ວຍ. ຂ້າພະອົງອະທິຖານທຸກສິ່ງທັງໝົດທັງສິ້ນ ໃນນາມຂອງພະເຢຊູ. ອາເມນ. ຄຳວ່າອາເມນ ໝາຍເຖິງເປັນໄປຕາມທີ່ທູນຂໍ. ຂໍພະເຈົ້າອວຍພອນທ່ານ ແລະ ຂໍໃຫ້ທຸກທ່ານໄດ້ມີປະສົບການທີ່ດີຕໍ່ພະເຈົ້າ ແລະ ເມື່ອທ່ານທູນຂໍການຊ່ວຍເຫຼືອໃນບັນຫາຕ່າງໆ, ທ່ານຈະໄດ້ຮັບການຊ່ວຍເຫຼືອຈາກພະເຈົ້າ. ສະແກນ QR Code ແບບສອບຖາມ ເພື່ອສະໜິດແໜ້ນໃນພະເຈົ້າໃຫ້ຫຼາຍຂຶ້ນ.